ສະບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງເຮັດກີຕາ. ໂອເຄ ມື້ນີ້ຂ້ອຍຈະມາຝາກຊ່ອງທາງຕິດຕາມຜົນງານອີກຊ່ອງທາງໜຶ່ງ ກໍຄືທາງເພຈໂຢຊ່າງກີຕາ ຫຼືວ່າໂຢລູເທຍນະທຸກຄົນນະ, ສາມາດເຂົ້າມາຕິດຕາມໃຫ້ກຳລັງໃຈໄດ້ເດີທຸກຄົນເດີ. ອັນຈະເປັນເພຈທີ່ຂ້ອຍຕັ້ງຂຶ້ນມາໃໝ່ເນາະ ເພື່ອອັບເດດຜົນງານກໍແລ້ວກັນນະທຸກຄົນນະ. ກໍຈະມີເພຈຫຼັກເພຈລອງປະມານນີ້ເນາະ, ເຮັດສຳລອງໄວ້ເດີທຸກຄົນ ເພື່ອມັນມີບັນຫາໃນອະນາຄົດເນາະ. ໂອເຄ ສຳລັບເພຈຫຼັກກໍຄືເພຈໂຢໂຢກີຕາແຮນເມດ ກະຍັງຈະອັບເດດຜົນງານຢູ່ຄືເກົ່າເນາະ, ກະສາມາດຕິດຕາມໄດ້ ຕິດຕາມເບິ່ງຂ້ອຍໄດ້ທັງສອງຊ່ອງທາງ. ແລ້ວກໍຍັງມີໂປຣໄຟສ່ວນຕົວ ກໍຍັງມີຢູ່ສອງອັນເນາະ, ຄາດວ່າໜ້າຈະມີຄົນຕິດຕາມຢູ່ເນາະ, ຊື່ໂຢຊ່າງກີຕາ ແລ້ວກໍໂຢຊ່າງກີຕາຄືກັນ. ຈະມີສອງໂປຣໄຟ ພາສາລາວ ແລ້ວກໍພາສາໄທເດີທຸກຄົນເດີ, ສາມາດຕິດຕາມໄດ້ທຸກໆຊ່ອງທາງເດີທຸກຄົນເດີ. ໂອເຄ ມື້ນີ້ກໍບໍ່ມີຫຍັງຫຼາຍ ກໍມາຝາກປະມານນີ້ເນາະ, ມາຝາກໃຫ້ຕິດຕາມແດ່ເດີທຸກຄົນເນາະ. ສ່ວນໃຜທີ່ຢາກຕິດຕາມທາງຊ່ອງທາງອື່ນໆກໍໄດ້ຄືກັນ, ຢ່າງເຊັ່ນຊ່ອງທາງແອັບເຟສບຸກ ເອີຍ ແອັບແດງກໍຄືຢູທູບນະທຸກຄົນ, ກໍສາມາດຕິດຕາມເບິ່ງຂ້ອຍໄດ້ເນາະ, ກໍຈະມີການອັບເດດຄລິບຢູ່. ຊ່ອງນີ້ເຮົາຈະເນັ້ນຄລິບຍາວເດີທຸກຄົນເດີ, ຄລິບຍາວ ຄລິບສັ້ນກໍລົງຄືກັນເນາະ. ໂອເຄ ກໍສາມາດຕິດຕາມເບິ່ງໄດ້, ແຕ່ສ່ວນຫຼາຍຕອນນີ້ຂ້ອຍຈະເນັ້ນເອົາຄລິບລົງທາງເຟສບຸກກ່ອນເນາະ. ສຳລັບຄລິບສັ້ນນະ ຂ້ອຍຈະລົງເຟສບຸກກ່ອນເດີທຸກຄົນເດີ. ສ່ວນຄລິບຍາວ ຂ້ອຍຈະເອົາລົງທາງຢູທູບນະທຸກຄົນເນາະ. ສຳລັບຄລິບຍາວຂ້ອຍຈະເອົາລົງທາງຢູທູບ, ກໍສາມາດຕິດຕາມເບິ່ງໄດ້ທຸກໆຊ່ອງທາງແຫຼະ. ບາງທີມັນກະເວລາບໍ່ແນ່ມັນນອນ ກະສາມາດຕິດຕາມເບິ່ງໄດ້ທັງສອງ ທຸກໆຊ່ອງທາງກໍແລ້ວກັນເນາະ, ເພື່ອບໍ່ໃຫ້ພາດເນາະຜົນງານ, ເພື່ອມັນຈະມີກິດຈະກຳດີໆເອົາມານຳສະເໜີ ມາໃຫ້ທຸກຄົນມາຮ່ວມກິດຈະກຳນຳກັນກະມີເນາະ. ໂອເຄ ສຳລັບໃຜທີ່ມັກໃນຜົນງານການເຮັດກີຕາຊ່າງໂຢ ຫຼືວ່າໃຜທີ່ຢາກສະໜັບສະໜູນໃຫ້ກຳລັງໃຈ ກໍສາມາດເຂົ້າມາເບິ່ງ ມາຕິດຕາມເບິ່ງໄດ້ ມາຄອມເມັນ ມາສະແດງຄວາມຄິດເຫັນໃຫ້ກຳລັງໃຈກັນໄດ້ເດີທຸກຄົນເດີ. ໂດຍສະເພາະຄົນທີ່ມັກໃນສຽງກີຕາ ຫຼືມັກສຽງດົນຕີເນາະ ກະຄິດວ່າໜ້າຈະບໍ່ຜິດຫວັງເນາະ ໃນການເຂົ້າມາຕິດຕາມເບິ່ງເດີທຸກຄົນເດີ. ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍ ເຮົາກະມາຝາກຜົນງານນີ້ເນາະທຸກຄົນເນາະ. ຜົນງານກະຈະມີຢູ່ເລື້ອຍໆ ໄປເລື້ອຍໆເນາະ. ສຳລັບການເຮັດກີຕາ ງານເຮັດພິນ ກະຈະເຮັດຢູ່ປະຈຳ, ແຕ່ວ່າຊ່ວງນີ້ຈະເຮັດແຕ່ກີຕາ ເຮັດພິນຊ່ວງນີ້ຈະຢຸດກ່ອນເດີທຸກຄົນເດີ, ຢຸດກ່ອນເນາະ. ເຮົາຈະເນັ້ນເຮັດກີຕານະຊ່ວງນີ້ນະ. ໂອເຄ ສຳລັບໃຜທີ່ສົນໃຈຢາກເຮັດກີຕາ ກະສາມາດຄອມເມັນສອບຖາມເບິ່ງໄດ້ເດີທຸກຄົນເດີ. ມາຮັບສັ່ງເຮັດເນາະ, ຮັບສັ່ງຮັບສ້ອມເດີທຸກຄົນເນາະ. ໂອເຄ ຝາກແດ່ເດີທຸກຄົນເດີ.